ສະບາຍດີ ສະບາຍເລີທຸກຄົນ, ຂ້ອຍຊື່ແກ້ວ ແມ່ແກ້ວ ມາກະມຸຕ່າງແດນ. ວິດີໂອນີ້ແມ່ແກ້ວຢາກອອກມາຂອບອົກຂອບໃຈນຳທຸກຄົນທີ່ໃຫ້ຄວາມສຳຄັນ ແລະ ສະແດງຄວາມຄິດເຫັນໃນວິດີໂອແມ່ແກ້ວທີ່ອອກມາສະເໜີ ຫຼື ຊີ້ແຈງກ່ຽວກັບເລື່ອງຊົນເຜົ່າກະມຸ ຫຼືວ່າລາວເທິງທີ່ແມ່ແກ້ວໄດ້ເຮັດລົງໄປເນາະ. ແມ່ແກ້ວກໍເຂົ້າໄປກວດເບິ່ງແລ້ວ ກໍມີການກົດໄລກົດແຊອອກໄປ ແລ້ວກໍມີການສະແດງຄວາມຄິດເຫັນຫຼາຍທີ່ສຸດລະ. ເພາະສະນັ້ນແມ່ແກ້ວຫັ້ນດີໃຈທີ່ວ່າຫຼາຍຄົນໃຫ້ຄວາມສຳຄັນໃນດ້ານນີ້. ເພາະສະນັ້ນທຸກຢ່າງມັນຄືການແລກປ່ຽນບົດຮຽນເນາະ, ອ້າຍຫູສອງ ນ້ອງຫູໜຶ່ງ ແລກປ່ຽນບົດຮຽນນຳກັນ ສົນທະນາກັນ. ນີ້ເປັນອີກໜຶ່ງຢ່າງທີ່ວ່າມັນສາມາດເຮັດໃຫ້ຄວາມເຂົ້າໃຈເຊິ່ງກັນແລະກັນຫັ້ນຫຼາຍຂຶ້ນເນາະ. ແລ້ວກະຫວັງວ່າໃນອະນາຄົດ ຫຼືແມ່ນແຕ່ວິດີໂອນີ້ ຖ້າວ່າຜູ້ໃດຫາກມີຄວາມຄິດເຫັນແນວໃດ ກໍສາມາດແບ່ງປັນໃຫ້ໄດ້ເນາະ. ໃນວິດີໂອກ່ອນໜ້ານີ້ ແມ່ແກ້ວກໍຍັງອ່ານຄອມເມັນບໍ່ໝົດເນາະ, ກໍພະຍາຍາມຊິກັບໄປອ່ານ ແລ້ວກໍຂອບໃຈນັ້ນແຫຼະ, ຂອບໃຈທຸກຄຳຄິດເຫັນເລີຍ, ບໍ່ວ່າຈະເປັນພາກສ່ວນທີ່ເຫັນດີເຫັນພ້ອມກັບວິດີໂອນັ້ນ ຫຼືວ່າຍັງມີຄວາມຄິດເຫັນທີ່ແຕກຕ່າງກັນ. ທຸກຄວາມຄິດເຫັນກໍຄືການແລກປ່ຽນບົດຮຽນ ແລະ ເຮົາກໍຈະຕ້ອງມາຫາຂໍ້ເທັດຈິງໄປນຳກັນເນາະ. ເພາະວ່ານີ້ກໍຈະເປັນໜຶ່ງປະຫວັດສາດທີ່ເຮົາຈະຕ້ອງໄດ້ຮຽນຮູ້ ແລ້ວກະເພື່ອຫຍັງ ກໍເພື່ອອະນາຄົດລູກຫຼານເຮົາຈະຕ້ອງມີຄວາມເຂົ້າໃຈກັນຫຼາຍຂຶ້ນກັບເລື່ອງນີ້. ເຖິງຢ່າງໃດກໍຕາມ ແມ່ແກ້ວກໍຍັງເຫັນບາງຄອມເມັນທີ່ເວົ້າວ່າແມ່ແກ້ວຫັ້ນເຮັດວິດີໂອຄ່ອນຂ້າງແບບລັກສະນະວ່າມີການແບ່ງແຍກຊົນຊາດຊົນເຜົ່າບໍ ຫຼືຊົນຊັ້ນວັນນະ ຫຼືວ່າຫຼາຍໆຢ່າງຫັ້ນນະ. ແມ່ແກ້ວ ວິດີໂອໂຕນັ້ນເປັນວິດີໂອຄ່ອນຂ້າງສັ້ນເນາະ 10 ນາທີ. ເພາະສະນັ້ນຄຳເວົ້າບາງຄຳ ແມ່ແກ້ວອາດຈະໃຊ້ຄຳເວົ້າທີ່ກະທັດຮັດເກີນໄປ ອາດຈະເຮັດໃຫ້ມີການເຂົ້າໃຈຜິດກັນເກີດຂຶ້ນ. ເພາະສະນັ້ນໃນວິດີໂອນີ້ແມ່ແກ້ວກໍຢາກມາຊີ້ແຈງວ່າແມ່ແກ້ວບໍ່ມີເຈດຕະນາແບ່ງແຍກ ຫຼືສ້າງຄວາມແຕກຕ່າງລະຫວ່າງຊົນຊາດຊົນເຜົ່າຈັກໜ້ອຍເນາະ. ແມ່ແກ້ວກໍຍັງຊິເຮັດວິດີໂອອີກເນາະ, ເຮັດວິດີໂອອອກມາຊີ້ແຈງເລື່ອງຊົນເຜົ່າຂະມຸເພີ່ມເຕີມ. ອາດຈະບໍ່ແມ່ນວິດີໂອນີ້ ເພາະວ່າແມ່ແກ້ວກໍບໍ່ຢາກໃຫ້ມັນຍາວເກີນໄປ ແລະ ແມ່ແກ້ວກໍບໍ່ຢາກໃຫ້ທຸກຄົນເຂົ້າໃຈຜິດວ່າແມ່ແກ້ວມີເຈດຕະນາບໍ່ດີ. ແມ່ແກ້ວມີເຈດຕະນາດີເນາະ, ເພາະວ່າແມ່ແກ້ວເປັນຄົນກະມຸ ຊົນເຜົ່າກະມຸ, ແມ່ແກ້ວເປັນຄົນລາວ, ດຽວນີ້ກໍຍັງເວົ້າພາສາລາວ. ແມ່ແກ້ວນັບຖື ແລ້ວກໍ respect ທຸກ culture ເນາະ, ແບບວ່າໃຫ້ກຽດ ແລະ ທຸກຊົນຊາດຊົນເຜົ່າ. ແລະ ແມ່ແກ້ວກໍໄດ້ເຮັດການສຶກສາເລື່ອງປະຫວັດສາດ ແລ້ວກໍຂະມຸພວກເຮົາຫັ້ນກໍເປັນ ແມ່ນຫຍັງເກາະ ເປັນຊົນເຜົ່າໜຶ່ງຂອງຊາດລາວເຮົາ. ເພາະສະນັ້ນ ການທີ່ເຮົາຈະໄດ້ຮຽນຮູ້ທາງດ້ານວັດທະນະທຳບໍ ຮີດຄອງປະເພນີບໍ ພາສາລາວບໍ ແລ້ວກໍການທີ່ເຮົາອອກມາຄົ້ນຄວ້າເລື່ອງປະຫວັດສາດນີ້ ສຳລັບແມ່ແກ້ວຄິດວ່າມັນເປັນເລື່ອງດີເນາະ. ເພາະວ່າເຮັດຫຍັງ ເຮົາຈະຕ້ອງເຂົ້າໃຈອະດີດຕະການຂອງເຮົາ, ເຂົ້າໃຈເລື່ອງກ່ຽວກັບປະຫວັດສາດ, ປະສົບການ ແລະ ເຫດການທີ່ເກີດຂຶ້ນໃນອະດີດ. ຍ້ອນຫຍັງ? ຍ້ອນວ່າບໍ່ຢາກໃຫ້ມັນເກີດຂຶ້ນອີກນະ ໃນອະນາຄົດ. ຖ້າວ່າມັນມີສິ່ງທີ່ບໍ່ດີເກີດຂຶ້ນໃນອະດີດ ເຮົາກໍຈະຮຽນເປັນບົດຮຽນນຳກັນ ແລະ ອະນາຄົດມັນຈະຕ້ອງດີຂຶ້ນກວ່ານີ້. ແລ້ວກະນັ້ນກໍຈະເປັນສິ່ງທີ່ແມ່ແກ້ວຄິດວ່າເຮົາຈະຕ້ອງໃຫ້ຄວາມສຳຄັນກັບປະຫວັດສາດຂອງເຮົາເອງ, ໂດຍສະເພາະລູກຫຼານຄົນກະມຸໂດຍຕົງ ຫຼືວ່າຄົນສັນຊາດລາວເຮົາທຸກຄົນເນາະ. ການຮຽນຮູ້ປະຫວັດສາດນີ້ເປັນສິ່ງໜຶ່ງທີ່ເຮົາ ຊິວ່າແນວໃດ ເປັນອີກອັນໜຶ່ງທີ່ແມ່ແກ້ວວ່າມັນເປັນດີນະ, ປະຫວັດສາດມັນເຮັດໃຫ້ເຮົາຮູ້ເນາະ, ມັນບໍ່ໄດ້ມີເຈດຕະນາວ່າເຮົາຮຽນປະຫວັດສາດແລ້ວຊິໄປກຽດຊັງກັນບໍ ແບ່ງແຍກກັນອີກຫັ້ນນະ, ມັນບໍ່ແມ່ນໃດ໋. ການຮຽນຮູ້ປະຫວັດສາດສຳລັບແມ່ແກ້ວນີ້ ມັນສະແດງເຖິງຄວາມພາກພູມໃຈ, ມັນສະແດງເຖິງຄວາມເຂົ້າໃຈກັນຢູ່ຮ່ວມກັນ, ມັນສະແດງເຖິງການຮຽນຮູ້ອະດີດ, ມັນເວົ້າເຖິງການ ຊິວ່າແນວໃດ ອັດຕະລັກຂອງເຮົາເນາະ ແບບວ່າທີ່ມາຂອງເຮົາວ່າຊັ້ນຊະ ຄືເຮົາຕະກູນຫຍັງ ມາຈາກໃສ ພໍ່ແມ່ພີ່ນ້ອງ ຍາດພີ່ນ້ອງ ຫຼືວ່າ ເວົ້າພາສາແນວໃດ, ປະຫວັດສາດມັນເກີດຂຶ້ນແນວໃດ. ມັນມີຫຼາຍປະຫວັດສາດໃຫ້ເຮົາຮຽນຮູ້ ຫຼືວ່າແມ່ແກ້ວກໍບໍ່ໄດ້ເກັ່ງປະຫວັດສາດເນາະ, ແມ່ແກ້ວບໍ່ມັກເລີຍວິຊາປະຫວັດສາດຕອນຍັງຮຽນນະ. ແລະ ດຽວນີ້ລະ ໃນນາມໂຕເອງເປັນຄົນກະມຸ ແລ້ວກໍຢາກຮູ້ເນາະວ່າ ເອະ ກະມຸແມ່ນໃຜ? ກະມຸມາຈາກໃສ? ກະມຸມັນມີປະຫວັດສາດຮ່ອງຮອຍແນວໃດ? ແລະ ກະມຸເຮົາເຄີຍມີຜົນງານແນວໃດ? ໂຕນີ້ເຮົາເປັນລູກຫຼານ ເຮົາຄວນຈະຮູ້ເນາະ. ແລະ ເລື່ອງວິດີໂອກ່ຽວກັບເລື່ອງລາວເທິງ, ດຽວນີ້ມາເວົ້າເລື່ອງກ່ຽວກັບຊົນຊາດຊົນເຜົ່າ, ມັນລາມໄປລະໃດ໋. ແລ້ວທຸກຄຳຄິດເຫັນນະ ແມ່ແກ້ວເຫັນຫຼາຍເນາະ, ແຕ່ກໍດຽວນີ້ແມ່ແກ້ວກໍຍັງຊິໄດ້ເຮັດວິດີໂອອີກຕ່າງຫາກອອກມາຊີ້ແຈງກ່ຽວກັບມະຕິຕົກລົງຂອງສະພາແຫ່ງຊາດຂອງປະເທດລາວເຮົາ ກ່ຽວກັບການເອີ້ນຊື່ ແລະ ຈຳນວນຊົນເຜົ່າຫັ້ນນະ. ມັນມີ ແມ່ແກ້ວຍັງກຳລັງປະສານງານເນາະ, ຖ້າວ່າມີຜູ້ໃດຫາກມີກໍສາມາດສົ່ງມາໃຫ້ແມ່ແກ້ວໄດ້ ຫຼືວ່າມີຫຍັງສາມາດແລກປ່ຽນບົດຮຽນນຳກັນອີກໄດ້ເນາະ, ເພາະວ່ານີ້ກໍຈະເປັນການ ແມ່ແກ້ວກໍກຳລັງຮຽນຮູ້ຄືກັນເນາະ, ແມ່ແກ້ວກໍຍອມຮັບເອົາຄຳຄິດເຫັນຫຼາຍດ້ານ ຈະແມ່ນທາງເຫັນດີ ບໍ່ເຫັນດີ ແລ້ວກໍທາງການ ບໍ່ເປັນທາງການແນວໃດກໍສາມາດແລກປ່ຽນບົດຮຽນນຳກັນເນາະ. ລະ ໃນທີ່ນີ້ກໍ ຕອນນີ້ກໍກຳລັງຢາກໄດ້ ແມ່ນຫຍັງເກາະ ເອີ້ນວ່າມະຕິຕົກລົງຫັ້ນແຫຼະ. ແມ່ແກ້ວກໍຍັງຖ້າເບິ່ງວ່າ ໂອ້ ມະຕິຕົກລົງທີ່ວ່າເຮົາ ແມ່ແກ້ວມີຂໍ້ມູນຢູ່ນີ້ເບື້ອງຕົ້ນ, ແຕ່ແມ່ແກ້ວກໍຢາກໄດ້ເປັນລາຍລັກອັກສອນ ຫຼື ເອກະສານ ເພື່ອຈະອອກມາຊີ້ແຈງໃຫ້ພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າພໍ່ແມ່ພີ່ນ້ອງຍົງມາໃຕ້ແຮມເຮົາທຸກຄົນ ຈະຢູ່ໃນປະເທດລາວ ຫຼືວ່າຕ່າງປະເທດ ຈະແມ່ນຢູ່ໃສກໍຢ່າ, ເຮົາກໍຄືວ່າແຫຼະ ເຮົາເປັນຄົນລາວຊົນເຜົ່າກຶມຸ ຊິແມ່ແກ້ວຫັ້ນນະ ແມ່ແກ້ວໃຊ້ວ່າແມ່ແກ້ວເປັນຄົນລາວ ແມ່ແກ້ວເປັນຊົນເຜົ່າກຶມຸເດີ. ແມ່ແກ້ວບໍ່ໄດ້ມີເຈດຕະນາແບ່ງແຍກ. ຖ້າຫຼາຍຄົນເຂົ້າໄປອ່ານຄອມເມັນ ແລ້ວກໍຈະມີຢູ່ບາງພາກສ່ວນບໍ່ເຂົ້າໃຈ ຫຼືບາງພາກສ່ວນກໍອາດຈະເຂົ້າໃຈຜິດໃນຄຳເວົ້າບາງຄຳທີ່ແມ່ແກ້ວໃຊ້ເຂົ້າໄປເນາະ. ບາງທີມັນກໍຈະເປັນການທີ່ຟັງແລ້ວບໍ່ມ່ວນຫູ ຫຼືວ່າແນວໃດ. ແຕ່ແນວໃດກໍຕາມເນາະ ດຽວແມ່ແກ້ວກໍຍັງຊິຄົ້ນຄວ້າຕໍ່ໄປ. ປະຫວັດສາດມັນຫຼາຍເນາະ, ຖ້າຜູ້ໃດຫາກມີຫຍັງຂໍ້ມູນເພີ່ມເຕີມກໍສາມາດສົ່ງມາໃຫ້ໄດ້. ແຕ່ເທົ່າທີ່ແມ່ແກ້ວຮູ້ນະ ຕອນນີ້ການທີ່ແມ່ນຫຍັງເກາະ ມາດຕາ 3 ເນາະ, ມາດຕາ 3 ເວົ້າກ່ຽວກັບການເອີ້ນຊື່ ແລະ ຈຳນວນຊົນເຜົ່າ, ມັນຈະເປັນເລກສີ 213 ສພສ ລົງວັນທີ 24 ພະຈິກ 2008 ອັນນັ້ນມັນຈະເປັນອັນໜຶ່ງເນາະ, ໄດ້ເຫັນດີລຶບລ້າງການເອີ້ນຊື່ວ່າສາມຊົນຊາດ ຫຼື ສາມເຜົ່າໃຫຍ່ຫັ້ນ. ນັ້ນກໍຄືລາວລຸ່ມ, ລາວເທິງ, ລາວສູງຫັ້ນ, ນັ້ນໄດ້ລົບລ້າງອອກໄປເນາະ 2008. ນີ້ຈະເປັນອີກມະຕິຕົກລົງໜຶ່ງທີ່ແມ່ແກ້ວມີ. ແລ້ວຖ້າວ່າຜູ້ໃດມີມະຕິຕົກລົງທີ່ມັນແຕກຕ່າງ ຫຼືວ່າໂຕທີ່ອັບເດດໃໝ່ໆ ກໍສາມາດແບ່ງປັນເຂົ້າມາເນາະ, ເພາະເຮົາຢາກໃຫ້ມັນໄດ້ເອກະສານທີ່ວ່າແບບປັດຈຸບັນແທ້ໆ ເພື່ອຫຍັງ ກໍເພື່ອເຮົາເອງນະ, ລຸ້ນເຮົານີ້ເຂົ້າໃຈນະ ແບບນີ້ລະ ອະນາຄົດເດ້ ລູກຫຼານເຮົາມັນຈະມີການປ່ຽນແປງແນວໃດ. ແຕ່ສຳລັບອະດີດເປັນການຮຽນຮູ້ເນາະ ຊິເຈົ້າ ເປັນຮຽນຮູ້ປະຫວັດສາດ ຮຽນຮູ້ປະສົບການທີ່ມັນເກີດຂຶ້ນນະໃນອະດີດ. ເຮົາບໍ່ໄດ້ມີເຈດຕະນາມາເວົ້າ ຫຼືວ່າຟື້ນຂຶ້ນມາເຮັດໃຫ້ເຮົາມາກຽດຊັງກັນ ເຮັດໃຫ້ເຮົາມາເວົ້າດູຖູກຢຽດຫຍາມກັນ ບໍ່ມີເນາະ. ແມ່ແກ້ວຢາກອອກມາເຮັດວິດີໂອໃຫ້ເຮົາເຂົ້າໃຈກັນອີກສ່ຳນະ. ແຕ່ວ່າການຮຽນຮູ້ກໍເພື່ອຫຍັງ? ເພື່ອໃຫ້ເຮົາຮູ້ ເຮົາພູມໃຈ. ກັບມາເວົ້າມ່ອງເກົ່າລະ. ແນວໃດກໍຢ່າ ແນວໃດກໍຝາກເນາະ, ຝາກຂອບອົກຂອບໃຈ ແລ້ວກໍຝາກທຸກຄົນສາມາດສະແດງຄວາມຄິດເຫັນ, ມີຫຍັງກໍແລກປ່ຽນກັນ. ແລ້ວເລື່ອງຄືໝູ່ເຮົານະ ມັນຍັງມີຫຼາຍເນາະ ທີ່ວ່າຈະຕ້ອງໄດ້ຮຽນຄືກັນເນາະ. ພວກເຮົາກໍທຸກຊົນຊາດຊົນເຜົ່າ ທຸກເຜົ່າພັນນະ, ດຽວນີ້ປັດຈຸບັນນີ້ 2025 ແລ້ວ ເຮົາກໍຢາກຍົກຟື້ນທຸກຊົນເຜົ່າໃຫ້ສູ່ສາກົນນັ້ນວ່າຊະ, ໃຫ້ຮັກສາວັດທະນະທຳ, ພາສາປາກເວົ້າ ແລ້ວກໍໃຜກໍສູ້ຊົນເນາະ ເລື່ອງການຮ່ຳຮຽນ, ເລື່ອງການສຶກສາ, ເລື່ອງການເຮັດທຸລະກິດ, ເລື່ອງການຫຼາຍໆດ້ານ. ເພາະສະນັ້ນ ແມ່ແກ້ວກໍຝາກວິດີໂອນີ້ເປັນອີກວິດີໂອໜຶ່ງທີ່ວ່າສືບເນື່ອງມາຈາກວິດີໂອກ່ອນ ແລ້ວກໍຍັງຊິ continue ພະຍາຍາມເຮັດວິດີໂອອອກມາອີກເນາະ. ຖ້າຜູ້ໃດຫາກມັກແນວໃດ ບໍ່ມັກກໍສາມາດກົດໄລກົດແຊ ແລ້ວກໍສະແດງຄວາມຄິດເຫັນໄດ້ເນາະ. ສຳລັບວິດີໂອນີ້ ແມ່ແກ້ວກໍຂໍລາເດີ. ຂອບອົກຂອບໃຈ ຂອບສະເໜືອມ. ບາຍ.